ະບາຍດີພໍ່ແມ່ພີ່ນ້ອງຄົນລາວເຮົາ ພໍ່ແມ່ພີ່ນ້ອງຄົນໄທທີ່ວ່າຢູ່ໃນອາເມລິກາເບິດທຸກຄົນເນາະ ທີ່ວ່າໄດ້ຕິດຕາມຊີວິດຄົນລາວ ຫຼືວ່າຄົນໄທທີ່ມາທຳງານຢູ່ໃນປະເທດສະຫະລັດອາເມລິກາ. ຄລິບນີ້ ວິດີໂອນີ້ ຂ້ອຍຈະມາເລົ່າ ແລ້ວກະມາແຊປະສົບການທີ່ວ່າມາໃຊ້ຊີວິດຢູ່ໃນອາເມລິກາ ທີ່ວ່າໃນຊ່ວງທີ່ວ່າຕົກງານເນາະ ຕົກງານແລ້ວກະບໍ່ຮູ້ວ່າຊິໄປໃສຕໍ່ ແຕ່ທາງບໍລິສັດເຂົາກະໄດ້ປິດລົງແລ້ວເນາະ. ກ່ອນຊິໄປຮັບຊົມຮັບຟັງ ຫຼືວ່າຟັງວ່າເຫດການຈະເປັນແບບໃດ ນັ້ນ ຝາກກົດໄລກົດແຊໃຫ້ນຳແດ່ເດີເນາະ ເພື່ອວ່າເປັນກຳລັງໃຈໃຫ້ນຳແດ່ ພໍໄດ້ມີກຳລັງໃຈເຮັດຄລິບໃໝ່ໆອອກມາໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງ ແລ້ວກະແລກປ່ຽນເປັນປະສົບການ ແລ້ວກະເປັນຄວາມຮູ້ໃໝ່ໆເນາະ. ກະຄືເລີ່ມແລກຕັ້ງແຕ່ຂ້ອຍເຮັດວຽກມາ ແຕ່ເດືອນ 5 ເດືອນເມເນາະ ເດືອນ 5 ວັນທີ 18 19 ຂອງປີ 2025 ກະຄືໃນປີນີ້ແຫຼະ ກະເຮັດມາຕັ້ງແຕ່ເດືອນ 5 ຈົນຮອດເດືອນ 10 ເນາະ ເດືອນ 11 ເດືອນ 11 ພໍດີຂ້ອຍກະບໍ່ໄດ້ກະກຽມຫຍັງເລີຍ ບໍ່ໄດ້ກະກຽມວ່າກະຕ້ອງເຮັດນຳບໍລິສັດໄປເລື້ອຍໆ ແລ້ວທາງຫົວໜ້າເຂົາກະບໍ່ໄດ້ແຈ້ງວ່າຈັ່ງໃດຫັ້ນນະ ຂ້ອຍກະເຮັດໄປເຮັດໄປ ພໍດີມື້ໜຶ່ງທາງບໍລິສັດວ່າມັນເຂົ້າສູ່ລະດູໜາວເນາະ ເພາະວ່າທາງນີ້ເຂົາຈະມີຊ່ວງລະດູໜາວເດືອນ 10 ເດືອນ 11 ແລ້ວກະເດືອນ 12 ເດືອນ 1 ເດືອນ 2 ເດືອນ 3 ກະປະມານເດືອນ 4 ເດືອນ 5 ພຸ້ນ ຈະເປັນລະດູຮ້ອນ. ຂ້ອຍກະບໍ່ໄດ້ກະກຽມເນາະ ຂ້ອຍກະຢູ່ໄປ ພໍດີທາງຄອມພານີເຂົາ ທາງບໍລິສັດເຂົາກະບອກວ່າ ເຂົາຊິປິດລົງແລ້ວ ເພື່ອວ່າຊິຮັບໃໝ່ໃນປີ 2026 ຮັບໃໝ່ໃນປີ 2026 ເອົາຄົນອອກ ຄວາມໝາຍວ່າ ກະເລີຍອອກ ບາດນີ້ເຂົາກະຄັດອອກ ຄັດອອກ ຂ້ອຍກະໄດ້ອອກ ອອກມາ ອອກມາກະວ່າບໍ່ຮູ້ວ່າຈະໄປຢູ່ໃສເນາະ ບໍ່ຮູ້ວ່າຈະໄປຢູ່ໃສ ແລ້ວກະຍາດຕິພີ່ນ້ອງຢູ່ໃນອາເມລິກາກະບໍ່ມີເນາະ ຍາດຕິພີ່ນ້ອງຢູ່ໃນປະເທດສະຫະລັດອາເມລິກາກະບໍ່ມີ ມີແຕ່ອ້າຍ ອ້າຍລາວກະ ຂ້ອຍໄດ້ແຍກທາງກັນກັບອ້າຍ ອ້າຍຂ້ອຍກະໄປເຮັດວຽກຢູ່ບ່ອນອື່ນ ແຕ່ວ່າວຽກອັນດຽວກັນ ກະເລີຍແຍກທາງກັນ ແລ້ວກະໝູ່ກອງກະໄດ້ແຍກກັນເບິດ. ບາດນີ້ມີແຕ່ຂ້ອຍມາຄົນດຽວ ຂ້ອຍກະມາອີກບ່ອນໜຶ່ງຫັ້ນນະ. ຕອນນີ້ກະພວມກຳລັງສະໝັກງານ ສົ່ງຟອມ ສົ່ງເອກະສານຫຍັງໄປເບິດແຫຼະ ແຕ່ວ່າລໍເຂົາຊິໃຫ້ຄຳຕອບກັບມາ ເພາະວ່າໜຶ່ງເຮົາກະ ອັນນີ້ເຮົາບໍ່ໄດ້ພາສາເນາະ ອັນນີ້ເຮົາບໍ່ໄດ້ພາສາ ບໍ່ໄດ້ພາສາກະຄືບໍ່ເກັ່ງ ບໍ່ເກັ່ງແລ້ວກະເລີຍເຮັດໃຫ້ໃນການສື່ສານເຮົາກະມີຄວາມຫຼ້າຊ້າ ເຮົາຕ້ອງໄດ້ອາໄສຄົນອື່ນເປັນຄົນຕິດຕໍ່ໃຫ້ ເປັນຄົນທີ່ວ່າພົວພັນໃຫ້ເຮົານະ ອາໄສຄົນອື່ນເປັນຄົນທີ່ວ່າຕິດຕໍ່ພົວພັນສື່ສານກັບບໍລິສັດອື່ນ ແຕ່ວ່າຍື່ນໄປນີ້ກະໃຊ້ເວລາຢູ່ປະມານ 2 ທິດຜ່ານໄປ ເຂົາກະຍັງບໍ່ທັນໄດ້ໃຫ້ຄຳຕອບມາ. ພໍດີມື້ວັນອາທິດກ່ອນເນາະ ຂ້ອຍກະໂທໄປ ໂທໄປ ເຂົາກະບອກວ່າໃຫ້ລໍຖ້າມື້ວັນຈັນ ເຂົາຈະໃຫ້ຄຳຕອບ ມື້ວັນຈັນເຂົາຈະໃຫ້ຄຳຕອບວ່າຊິຮັບຫຼືບໍ່ຮັບ ແຕ່ວ່າພໍຮອດມື້ວັນຈັນປຶບ ເຂົາກະບໍ່ເຫັນໂທມາ ຈົນຮອດວັນຄານ ຈົນປັດຈຸບັນນີ້ຮອດວັນພຸດພະຫັດແລ້ວ ເຂົາກະບໍ່ທັນເຫັນໂທມາ ຂ້ອຍກະເລີຍວ່າບໍ່ຮູ້ຈະໄປຈັ່ງໃດເນາະ ບໍ່ຮູ້ວ່າຈະຊິໄປດຳເນີນຊີວິດແບບໃດ ຈັ່ງວ່າຂ້ອຍໄດ້ມາອາໄສ ມີອາຈານເພິ່ນຢູ່ນີ້ ອາໄສວັດຢູ່ໃນປັດຈຸບັນ ກະຄືມາຢູ່ໃນວັດ ຢູ່ທາງອິນດຽນາ ລັດອິນດຽນາ ເມືອງຟອດເວນເນາະ ອາໄສນຳພໍ່ແມ່ຄູອາຈານ ເພາະວ່າຂ້ອຍ ກ່ອນໜ້ານັ້ນຂ້ອຍກະເຄີຍບວດ ແລ້ວກະເລີຍມາຢູ່ນຳ ເຄີຍໄດ້ໄປໄດ້ມາ ກະເລີຍມາອາໄສບາລະມີຄູອາຈານ ອາໄສໃບບຸນຄູອາຈານ ກະຄືຢູ່ໃນວັດ ແລ້ວກະເທກແຄເບິ່ງແຍງ ແລ້ວກະມ້ຽນເຄື່ອງຂອງຊ່ວຍຄູອາຈານ ແຕ່ວ່າວຽກງານກະຈະບໍ່ຫຼາຍປານໃດ ເພາະວ່າມັນເປັນຊ່ວງລະດູໜາວເນາະ. ຈັ່ງວ່າອັນນີ້ເປັນປະສົບການເນາະ ເຮົາບໍ່ໄດ້ກຽມໄວ້ ກະຄືທາງບໍລິສັດວ່າບໍ່ໄດ້ຮັບແລ້ວ ຖ້າມາປີໜ້າເດືອນ 5 ຈັ່ງຊີ້ ຈັ່ງວ່າຕົກງານຢູ່ໃນອາເມລິກາຈະແຕກຕ່າງກັນ ແຕກຕ່າງກັນຫຼາຍ. ບັດນີ້ເຮົາ ກ່ອນເຮົາຊິໄປສະໝັກງານໃໝ່ ມັນກະໃຊ້ເວລາກວ່າເຮົາຊິຕິດຕໍ່ພົວພັນກັບເຂົາ ແລ້ວກະຊິ ຄັນວ່າເຮົາໄດ້ເກັ່ງພາສາກະດີເນາະ ເພາະວ່າມັນຈະຊ່ວຍໃຫ້ເຮົາລົມກັບເຂົາໄດ້ງ່າຍ ເຂົ້າໃຈກັນໄດ້ງ່າຍ. ບາດນີ້ຄັນເຮົາບໍ່ໄດ້ຈັ່ງຊີ້ ເຮົາກໍຕ້ອງໄດ້ອາໄສຄົນອື່ນ ເປັນຄົນເວົ້າ ເປັນຄົນເທກແຄໃຫ້ ເປັນຄົນສື່ສານຫຍັງໃຫ້ ເອກະສານຫຍັງ ມັນກໍເລີຍແກ່ເວລາໄປ. ບັດນີ້ຄ່າໃຊ້ຈ່າຍຂອງເຮົາແຕ່ລະວັນ ດີແຕ່ວ່າເຮົາບໍ່ໄດ້ມາເຊົ່າເປັນຫ້ອງອາພາດເມັນຢູ່ເນາະ ເຮົາຕ້ອງມາອາໄສຢູ່ໃນວັດ ກໍຄືຊ່ວຍວຽກຊ່ວຍງານພໍ່ແມ່ຄູອາຈານຢູ່ໃນວັດເນາະ. ອັນນີ້ຂ້ອຍກໍບໍ່ຮູ້ວ່າທາງບໍລິສັດເຂົາຊິຕອບມາແບບໃດເນາະ ຖ້າວ່າເຂົາບໍ່ຮັບເນາະ ຂ້ອຍກໍຈະວາງແຜນວ່າ ຈະໄປເຮັດງານຢູ່ຮ້ານອາຫານ ເອົາເງິນສົດ ຮ້ານອາຫານຢູ່ໃນອາເມລິກາ ແຕ່ວ່າຂ້ອຍກໍຈະຫາຊອກເອົາງານຮ້ານອາຫານຢູ່ໃນອາເມລິກາ. ຖ້າວ່າຜູ້ໃດມີພີ່ນ້ອງບໍ່ໄດ້ມາເຫັນຄລິບນີ້ ວິດີໂອນີ້ ກໍຂໍຄວາມກະລຸນາເນາະ ຕິດຕໍ່ຫາຂ້ອຍກໍໄດ້ເນາະ ຫຼືວ່າຄອມເມັນໄວ້ວ່າຢາກໄດ້ຄົນງານໃນຮ້ານອາຫານ ເພາະວ່າຂ້ອຍກໍຍິນດີຈະໄປເຮັດເນາະ ເຮັດຮ້ານອາຫານ. ແລ້ວກໍນອກຈາກຫັ້ນ ແຜນທີສອງຂ້ອຍຄື ຄັນຂ້ອຍບໍ່ໄດ້ງານຮ້ານອາຫານ ຂ້ອຍຈະກັບເມືອບ້ານ ເພາະວ່າເຮົາເມືອຢູ່ບ້ານໃນຊ່ວງເວລາ 4-5 ເດືອນ ກັບເຮົາຢູ່ນີ້ 4-5 ເດືອນ ເຮົາບໍ່ມີງານເຮັດນີ້ ເຮົາເມືອຢູ່ບ້ານດີກວ່າ. ໃຊ້ຈ່າຍເຮົາກໍຄ່ອຍໃຊ້ຈ່າຍ ຢູ່ບ້ານເຮົາມັນອາດຈະບໍ່ແພງປານໃດ ຄ່າດຳເນີນຊີວິດ ແຕ່ວ່າຢູ່ນີ້ ໂອ້ ເຂົ້າຕະຫຼາດເທື່ອໜຶ່ງນີ້ບໍ່ຫຼຸດ 100 200 ອາຫານການກິນ ທຸກຢ່າງເຮົາຕ້ອງໄດ້ຈ່າຍ ທຸກຢ່າງເຮົາໄດ້ຈ່າຍ. ຈັ່ງວ່າບໍ່ຄິດເລີຍເນາະວ່າຊິມາຢູ່ອາເມລິກາແລ້ວຈະຕົກງານ. ອັນນີ້ໜຶ່ງກໍແມ່ນເລື່ອງຈາກຄວາມຮູ້ຂອງເຮົາບໍ່ຫຼາຍ. ຖ້າວ່າຄວາມຮູ້ເຮົາຫຼາຍ ເຮົາມີຄວາມຮູ້ ເຮົາເກັ່ງນີ້ ເຮົາກໍສາມາດຫາງານທີ່ວ່າມັນດີໆ ແລ້ວກໍຫາໄດ້ຫຼາຍ ເລືອກງານໄດ້ຈັ່ງຊີ້ນະ. ຈຶ່ງວ່າອັນນີ້ແຊປະສົບການທີ່ວ່າໄດ້ມາຢູ່ນີ້ກໍຫຼາຍປີເນາະ ແຕ່ວ່າພາສາອັງກິດກໍບໍ່ເກັ່ງ. ຈຶ່ງວ່າທຸກຄົນທີ່ວ່າຢາກມາຢູ່ອາເມລິກາ ຫຼືວ່າມີຄວາມຝັນຢາກມາ ໄດ້ມາເຫັນຄລິບນີ້ ວິດີໂອນີ້ ສິ່ງແລກທີ່ຕ້ອງ ຄຸນສົມບັດທີ່ຕ້ອງມີປະຈຳໂຕ ບໍ່ວ່າຄົນຊາດໃດທີ່ວ່າຈະມາຢູ່ໃນອາເມລິກາ ອັນດັບແລກຄືຕ້ອງໄດ້ພາສາອັງກິດ ອ່ານ ເວົ້າ ຂຽນ ຫຍັງໃຫ້ມັນຄ່ອງແຄ້ວ ມັນຈະເປັນຜົນດີ ແລ້ວກະງ່າຍສຳລັບເຮົາ ສະດວກສະບາຍ ໄປມາກໍງ່າຍ. ຖ້າວ່າເຮົາບໍ່ໄດ້ນີ້ ຖືວ່າຍາກຫຼາຍເນາະ ຍາກຫຼາຍ. ອັນນີ້ສຳລັບເປັນໂຕຂ້ອຍເອງ. ອັນນີ້ກໍຄລິບນີ້ເນາະ ວິດີໂອນີ້ກໍຊິຝາກມີແຕ່ສ່ຳນີ້. ພໍ້ກັນຄລິບໜ້າເດີ. ຖ້າວ່າໃຜໄດ້ມາເຫັນຄລິບນີ້ ວິດີໂອນີ້ ກໍຝາກຂໍຄວາມກະລຸນາແດ່ເດີ ກົດໄລກົດແຊໃຫ້ນຳແດ່ ກົດຕິດຕາມໃຫ້ນຳແດ່. ຂ້ອຍກໍພວມມາສ້າງຊ່ອງຢູທູບ ແລ້ວກໍແຊປະສົບການວິຖີຊີວິດ ການເຮັດວຽກເຮັດງານໃນແຕ່ລະມື້ລະວັນ. ຄືວ່າໃນຊ່ວງນີ້ຂ້ອຍຕົກງານຢູ່ ຂ້ອຍບໍ່ຮູ້ວ່າຂ້ອຍຊິເຮັດຫຍັງ ຂ້ອຍຈະມີເວລາຫຼາຍຂຶ້ນໃນການເຮັດຊ່ອງຢູທູບ. ກໍຂໍຄວາມກະລຸນານຳພໍ່ແມ່ພີ່ນ້ອງເຮົາເບິດທຸກຄົນເດີເນາະ ຂໍຄວາມເຫັນໃຈນຳແດ່ ຝາກຄອມເມັນ ຝາກກົດໄລ ຝາກກົດແຊນຳແດ່ເດີ. ສາທຸ.